ໂອ້ຍ ພີ່ນ້ອງເອີຍ ເກມແລ້ວງານນີ້ ນ້ອງຢູ່ໄດ້ໃສ່ນ້ຳເລີຍພີ່ນ້ອງເອີຍ ເຫັນໄໝ? ເປັນຍັງໄງບ້າງຈ໊ະ? ກໍຄືຫຼັງຈາກທີ່ຖ່າຍຄລິບເມື່ອກີ້ໄປເນາະທຸກຄົນເນາະ ວ່າຜົນກວດໂຄວິດຂອງເຮົາຊິຂຶ້ນບໍ່ຫັ້ນນະ ຫັ້ນແຫຼະ ນ້ອງຢູ່ກໍທີ່ທ່ຽວທ້ອງໆໄປເທື່ອສາມເທື່ອເນາະ ອາການມັນກໍຄືຊິແບບບໍ່ໄຫວອີ່ຫຼີລະພີ່ນ້ອງ ຕັດສິນໃຈຊວນນ້ອງບອມພາກັນມາໃສ່ນ້ຳເນາະ ເມື່ອກີ້ນີ້ເພິ່ນໃສ່ຫຼອດນ້ອຍຄືເທົ່າກຳປັ້ນນີ້ລະ ແລ້ວກໍສັກຢາໃຫ້. ອັນນີ້ຄືເປັນນ້ຳໂຊຣຸມ ຫຼື ນ້ຳເກືອ. ຕອນນີ້ກໍຊິນອນພັກຜ່ອນ. ຄັນລວມໆກັນລະ ນ້ອງຢູ່ນີ້ຖອກທ້ອງຫຼາຍເທື່ອແຮງທຸກຄົນ. ນາງບໍ່ບອກເດີ ຂໍ ຖາມວ່າຖອກທ້ອງບໍ່ ເທົ່ານັ້ນ. ເອົາວ່າບໍ່ບອກ ຄັນວ່າຖາມວ່າຖອກທ້ອງບໍ່ ເພິ່ນວ່າ ຖາມວ່າເມື່ອຍບໍ່ ກໍບໍ່ວ່າບໍ່ເມື່ອຍອີ່ຫຍັງ. ໂອ້ຍ ຄັນວ່າຖອກທ້ອງ ຄັນວ່າເປັນອັນຖອກທ້ອງອີ່ຫຍັງແບບຫຼາຍອັນພັນແນວຫັ້ນນະ ກໍຄືແບບນັບແຕ່ມື້ວານພຸ້ນມາເນາະ ກໍຄືຖອກທ້ອງໄດ້ 10 ເທື່ອແລ້ວທຸກຄົນ. ມື້ນີ້ໄດ້ຫ້າຫົກເທື່ອ ມື້ວານອີກສອງສາມເທື່ອ ມື້ວານເປັນຫວ່າງເອົາແລງເນາະ ມື້ວານນີ້ເນາະ. ໂອ້ ບໍ່ຢາກໄອເລີຍ ໂອ້ ເພິ່ນໃຫ້ຢາດີໄອເດ້ ໃຫ້ກິນຢາດີໄອເມື່ອກີ້ນີ້ ບໍ່ໄດ້ເອົາຢາມາທາຄໍເນາະ ມັນຈັ່ງບໍ່ໄດ້ໄອ. ເມື່ອຍແຮງບໍ່? ບໍ່ເມື່ອຍ ມັນເຈັບແຕ່ ເຈັບແຕ່ບ່ອນມັນຊື່ໆ ມັນໄອໜ້ອຍ. ສະພາບ ພໍ່ແມ່ຍັງບໍ່ຮູ້ເດ້ນີ້ນະ ອ້າຍເອື້ອຍກໍບໍ່ຮູ້ອີກ ມີແຕ່ອ້າຍບອກໃຫ້ມາກວດຢູ່ໂຮງໝໍເບິ່ງເນາະ ແຕ່ວ່າອ້າຍບໍ່ຮູ້ວ່ານ້ອງຢູ່ໃສ່ນ້ຳທຸກຄົນນີ້ ຄັນຮູ້ເດ້ ຕຽມເບິ່ງ ຈັກໜ້ອຍເພິ່ນນຳມາແຫຼະ. ບອກເພິ່ນເອົາມາ ມັນທຳໝົດອີ່ໝໍກໍຄືເມືອໄດ້ແລ້ວ ຈະໄດ້ນອນ. ເມື່ອກີ້ນີ້ພາກັນລົງມາແຕ່ຫ້ອງຫັ້ນນະທຸກຄົນ ແລ້ວເຂົາເຈົ້ານັ່ງຫຼິ້ນຢູ່ໜ້າຫ້ອງ ເຂົາເຈົ້າວ່າ ພາກັນໄປໃສ ໄປຫາຜູ້ບ່າວວະ ຄືວ່າເດິກດື່ນແລ້ວອອກໄປ ວ່າຊັ້ນ. ປົກກະຕິນ້ອງແຟດບໍ່ເຄີຍອອກໄປຈັ່ງຊີ້ເດິກດື່ນ ເພິ່ນລະຖາມ ນ້ອງແຟດວ່າ ໂອ້ຍ ຊິພານ້ອງຢູ່ໄປໂຮງໝໍ ເພິ່ນວ່າ ອ້າວ ມັນເປັນອີ່ຫຍັງຄືວ່າໄປໂຮງໝໍ ຖອກທ້ອງ. ໂອ້ ເພິ່ນກໍວ່າ ເອີ ເອົາ ຮີບໄປ. ດຽວຊິໃຫ້ນ້ອງຢູ່ພັກຜ່ອນກ່ອນເນາະ ໝົດນ້ຳຖົງນີ້ແລ້ວກະຊິເມືອເນາະ. ໂອ້ ເພິ່ນປ່ອຍໄວເດີ ປະມານຊົ່ວໂມງໜຶ່ງນີ້ແຫຼະກະໝົດນີ້ນະເດ້ ເພິ່ນປ່ອຍບັກໄວ ເພາະວ່ານ້ອງຢູ່ຖອກທ້ອງແຮງເດ້ ໃນຜູ້ດຽວໜຶ່ງລົງບັກຫຼາຍໆແລ້ວໄດ້ຢູ່. ກິນເລີຍ ອ້າວ. ຊິຕ່ອຍເຂົ້າໃນຊີ້ນເລີຍ ປຸງແຮງ ກິນໜ້ອຍດຽວມັນກໍຊິໝົດແລ້ວເດ້ ອີກໜ້ອຍໜຶ່ງກໍໝົດ. ເປັນຫຍັງ? ເປັນຫຍັງ? ອັບເດດອາການນ້ອງຢູ່ເນາະ ຕອນນີ້ນ້ຳກໍໃກ້ຈະໝົດແລ້ວເນາະທຸກຄົນ ນີ້ ຍັງເຫຼືອໜ້ອຍໜຶ່ງເນາະ ຕອນນີ້ກໍເປັນເວລາ ຕອນນີ້ເປັນເວລາ 11 ໂມງ 15 ນາທີເນາະ. ດຽວຈັກໜ້ອຍເຮົາກໍຊິໄດ້ກັບແລ້ວເນາະ ເພາະວ່າເພິ່ນບໍ່ໄດ້ໃຫ້ນອນ ໃສ່ນ້ຳແລ້ວກໍກັບບ້ານໄດ້ ຖ້ານ້ຳໝົດເນາະ. ອັນນີ້ກໍເປັນບັນຍາກາດອ້ອມໆ ບໍ່ຄ່ອຍມີຄົນໄຂ້ ບໍ່ຫຼາຍປານໃດເນາະ ມື້ນີ້ມີປະມານສອງຄົນນີ້ແຫຼະທຸກຄົນ. ຕອນທີ່ເຂົ້າມາໃໝ່ໆເມື່ອກີ້ນະ ຄົນໄຂ້ຫຼາຍແຮງ ເກືອບວ່າເຕັມທຸກຕຽງເລີຍ. ໜ້າຈະແມ່ນຖອກທ້ອງຄືກັນຕິ ເຫັນສອງສາມຄົນເຂົາເຈົ້າຈັບອັນຕຸກນ້ຳແບບນ້ອງຢູ່ນີ້ນະທຸກຄົນ ແຕ່ເປັນຕຸກນ້ຳໂອລາລິດຫັ້ນນະ ເຂົາເຈົ້າໃສ່ນ້ຳໝົດແລ້ວເຂົາເຈົ້າກໍກັບ ຄືຊິຄືນ້ອງຢູ່ນີ້ແຫຼະເບິ່ງນີ້. ແລ້ວຕອນນີ້ກໍຍັງເຫຼືອແຕ່ນ້ອງຢູ່ ແລ້ວກໍອີກຄົນໜຶ່ງ ແລ້ວກໍອີກນ້ອງຫັ້ນຫາກໍມາເມື່ອກີ້ນີ້ເນາະ. ພີ່ນ້ອງຢູ່ຕື່ນ ຕອນນີ້ນ້ຳນ້ອງຢູ່ກໍໝົດແລ້ວເນາະ. ຕອນນີ້ເພິ່ນກໍຖອດນ້ຳອອກໃຫ້ນ້ອງຢູ່ແລ້ວເນາະ ແລ້ວເຮົາກໍຊິພາກັນກັບບ້ານກ່ອນທຸກຄົນ. ຕອນນີ້ເປັນເວລາ 11 ໂມງເຄິ່ງ. ເມື່ອຍບໍ່? ບໍ່ ທ້ອງບໍ່ຟົດບໍ່ ອັນນັ້ນແຫຼະຕິ. ໄປ ດຽວເຮົາກໍຊິກັບເມືອເຮືອນກ່ອນເນາະ. ມັນກະເດິກເຕີບແລ້ວທຸກຄົນເອີຍ. ແຕ່ນີ້ໄປຫ້ອງເຮົາກະບໍ່ໄກປານໃດເນາະ ປະມານຫຼັກໜຶ່ງສອງຫຼັກນີ້ແຫຼະ. ເກມຄັ້ງທີສອງພີ່ນ້ອງ ຫຼັງຈາກທີ່ມື້ຄືນເຮົາໄປໃສ່ນ້ຳຢູ່ໂຮງໝໍເມືອງເນາະ ຕື່ນເຊົ້າມານ້ອງຢູຍັງຖອກທ້ອງຢູ່ທຸກຄົນ ກໍເລີຍໄດ້ກັບຄືນມາເຂົ້ານ້ຳຢູ່ໂຮງໝໍໃຫຍ່ເລີຍເນາະ ມາກວດເບິ່ງໃຫ້ມັນຄົບເລີຍວ່ານ້ອງຢູເປັນຫຍັງແທ້ທຸກຄົນ. ນີ້ເພິ່ນກໍຈະໃສ່ນ້ຳເກືອ ແລ້ວກໍໃສ່ອັນນ້ຳບຳລຸງໃຫ້ນ້ອງຢູໄປພ້ອມເລີຍ ເພາະວ່ານ້ອງຢູກິນເຂົ້າບໍ່ແຊບເດ້ທຸກຄົນ. ເປັນຈັ່ງໃດຄວາມຮູ້ສຶກ? ບໍ່ເມື່ອຍປານໃດເນາະ ຈົນວ່າເຫຼືອງຈົນວ່າດຳ. ຕາລອຍຢູ່ແບບຕາບໍ່ເມື່ອຍ ຖອກທ້ອງມາໄດ້ປະມານ 3 ມື້ແລ້ວທຸກຄົນ. ໂອ້ ສຸດຍອດເລີຍ ສຸດຍອດເລີຍ ຄວາມອຶດຄວາມທົນ. ໄສ້ບໍ່ແມ່ນສອດໝົດແລ້ວຫວາ? ເພິ່ນວ່າອາການແບບນີ້ຢ້ານມັນຕິດເຊື້ອ ເພິ່ນວ່າ ຕິດເຊື້ອໃນລຳໄສ້. ຊິເອົາອັນນັ້ນໄປກວດເບິ່ງກ່ອນ ເອົາເລືອດໄປກວດເບິ່ງ. ລຳໄສ້ອັກເສບກໍເວົ້າໄປຊີ້ນະ ເພິ່ນວ່ານະ. ຮະ ຖອກທ້ອງອີກລະ. ຊິບໍ່ໄດ້ໃສ່ແພມເພີດຫວາ? ແຮ່ງໃສ່ນ້ຳລະແຮ່ງຖອກທ້ອງຖີ່ເຂົ້າຖີ່ເຂົ້າບາດນີ້. ລ່າສຸດພີ່ນ້ອງເອີຍ ໃສ່ສອງຖົງໄປເລີຍເນາະ ນ້ອງຢູເຮົາ. ປາໂທ້ ເປັນຄົນງາມຕົວະນີ້ ທີ່ໃສ່ນ້ຳຫຼາຍຖົງ. ບໍ່ທັນຕາຍ ຢູ່ຖຽງກັນກ່ອນແມ. ບາງເທື່ອກະຊິໃສ່ນ້ຳໝົດ ແລ້ວກະເພິ່ນກະຊິໃຫ້ເມືອເນາະ ເບິ່ງຕໍ່ຖ້າຜົນກວດເລືອດກ່ອນ. ດຽວຊິມາອັບເດດອາການນ້ອງຢູໃຫ້ເບິ່ງອີກຄັ້ງເນາະພີ່ນ້ອງ. ຫຼັງຈາກນັ້ນໝໍກໍໃຫ້ນ້ອງຢູຂຶ້ນລົດເຂັນເພື່ອຈະໄປທຳການເອັກໂກ ແລະ ເອັກຊະເຣ ເພື່ອຈະໄດ້ຮູ້ວ່າເປັນອະໄລກັນແນ່. ແອບກົວມາກ ເພາະເປັນການຂຶ້ນລົດເຂັນຄັ້ງແລກຂອງນ້ອງຢູ. ໄມ່ຄິດເລີຍວ່າຕົວເອງຈະມາເຖິງຂັ້ນນີ້ເລີຍເຫລອ. ແຊບຢູ່ຫວາ? ຍຳໃສ່ພໍບໍ່ເຈັບກະເພາະ. ແຕ່ເຊົ້າມາຍັງບໍ່ໄດ້ກິນເຂົ້າພີ່ນ້ອງເອີຍ. ຕອນນີ້ກໍ 11 ໂມງເຄິ່ງແລ້ວເນາະ ຫາກໍຊິໄດ້ກິນເຂົ້າ. ໄປຊື້ເຂົ້າຢູ່ນອກຫັ້ນມາໃຫ້ນ້ອງຢູກິນ. ເມື່ອກີ້ນີ້ເນາະ ກໍໄດ້ເອົານ້ອງຢູໄປ ເຂົາເອີ້ນຫຍັງເກາະ ເອັກຊະເຣກັບເອັກໂກເນາະ. ຜົນກວດອອກມາກະອອກແລ້ວ ແຕ່ວ່າເພິ່ນຍັງບໍ່ໄດ້ ເພິ່ນມາບັນຍາຍໃຫ້ຟັງແລ້ວຫວາ ວ່າເປັນຫຍັງ? ຍັງ ເພິ່ນຍັງບໍ່ບອກ ເພິ່ນຖ້າຜົນເລືອດກ່ອນ. ມາບອກຄົນດຽວ. ຕອນນີ້ກໍໄປຊື້ເຂົ້າຜັດມາໃຫ້ນ້ອງຢູທຸກຄົນ ເປັນຕາແຊບຢູ່. ເຫັນຕອນນີ້ຖາມເພິ່ນວ່າ ອ້າວ ອັນນີ້ໄກ່ຫຼືໝູ? ຄືຕອນໃຫຍ່ແທ້ ກະດຽວວ່າໝູ ກະດຽວຊິສັບໃຫ້ ໃຫ້ເປັນຕອນຈັ່ງຊັ້ນເລີຍ ຈັ່ງກິນແຊບ ເພິ່ນວ່ານະ. ມາເດີພີ່ນ້ອງ ກິນເຂົ້ານຳນ້ອງຢູເດີ. ເອັກໂກກັບຜູ້ຊາຍ ຕຶງໂຊກ ຄັນວ່າ ຈົນວ່າອັນ ໂອ້ຍ ມັນຮ້ອນນະ. ເຕັ້ນໄປຢູ່ໃດກໍບອກ ເປັນຄົນໃດ ເອົາມືລົງ ເອົາໄວ້ໃນນີ້ ເອົາ ປາໂທ້ ຂາສັ່ນໃຈຕາຍ ກົວ. ເພິ່ນຍ່າງມາເບິ່ງວ່າມັນເຮັດອີ່ຫຍັງ. ກູເຮັດເທື່ອໜຶ່ງລະ ບໍ່ໄດ້ ມັນເປັນເຊື້ອ ມັນບໍ່ຂຶ້ນອີກ ມັນຍົກຂຶ້ນຈັ່ງຊີ້ແຫຼະ. ເອົາອີກຈັກນັ້ນ ແມ່ນຢູ່ບໍ່ວະ ຄັນຖ້າດົນນັ້ນກະມີແຕ່ໃສ່ແວ່ນຕາໄປ. ໂອ້ ໃສ່ແວ່ນຕາເກົ່າ ຄືກະເທີຍເນາະ ໃສ່ມັນເບິ່ງກະເທີຍ ແຕ່ເບິ່ງຈ້າ ແຕ່ເບິ່ງສູງ ເບິ່ງຊາຍຍາວ ເບິ່ງ ເປັນຄວາມໃສ່ ມັນກໍເບິ່ງແຫຼະ. ແຊບກວ່າ ມີຕົ້ມໝີ່ແຊບກວ່າ 40 ພັນເດ້. ອໍ ບໍ່ມີອັນ ເປັນຊີ້ນຕອກຊີ້ນແຕກຫຼືວ່າ ມີ ມັນບໍ່ມີເຂົ້າ ມັນໄປຊື້ຮ້ານຫຼືບໍ່ມີເຂົ້າ. ກູຖາມກິນແຕ່ເຂົ້າຜັດບໍ່? ເອີ ເຂົ້າຜັດກະໄດ້ ຊື້ເຂົ້າຜັດມາກະເປັນແກງອື່ນ. ກວ່າບໍ່ ຍຳອັນອື່ນກະໄດ້ນະ ກວ່າຊິ ນ້ຳຊຸບກໍມີບໍ່? ນ້ຳປອມເຈັບທ້ອງ ນ້ຳອີກກ່ອນ. ຕອນນີ້ເນາະ ນ້ອງບອມກະເອົາໃບສັ່ງຢາມາເອົາຢາຢູ່ບ່ອນສັ່ງຢານີ້ເນາະພີ່ນ້ອງ. ປ່ອຍໃຫ້ນ້ອງຢູ່ຢູ່ໃນຫ້ອງຜູ້ດຽວ. ຄົນກະຊິປະມານນີ້ເລີຍ ຫຼາຍແຮງພີ່ນ້ອງ. ເບີ 1 ພຸ້ນແມ່ນບໍ່? ເມື່ອກີ້ນີ້ເຮົາໄປຢືນຢູ່ພຸ້ນ ອັນ ປ່ອງເບີ 3 ແລ້ວເພິ່ນບອກໃຫ້ມາເອົາຢູ່ພີ້ເລີຍ. ເຮົາວ່າຢູ່ ອັນ ໄປສັ່ງຢາຄືບໍ່ໄດ້ຈ່າຍເງິນວະ. ໂດຍ ໂດຍ ຂອບໃຈເດີ. ໂດຍ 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 ເມື່ອກີ້ນີ້ນ້ອງກໍໄປແລ້ວ ບັດນີ້ເພິ່ນບອກໃຫ້ໄປສັ່ງຢາ ແລ້ວນ້ອງຫັ້ນໄປເຂົ້າໄປອັນບ່ອນເອົາຢາເລີຍ ແລ້ວເພິ່ນບອກໃຫ້ນ້ອງມາທາງພີ້. ໃກ້ກັນ. ໂດຍ ເບີ 1 ຫັ້ນນະ ມັນຈະ ໂດຍ ມີເບີ 3 ເບີ 2 ເບີ 1 ກໍບອກ. ໂດຍ ກັບນຳໂຊນກັບນຳເດີ. ໂດຍ ໂດຍ ຂອບໃຈເດີພີ່ນ້ອງ. ອອກໄປລະວົນມາເນາະ ກັບມານີ້ເປັນຮອບທີສາມລະ. ເມື່ອກີ້ນີ້ໄປອັນບ່ອນເມື່ອກີ້ນີ້ນະ ເພິ່ນບອກໃຫ້ນ້ອງແຟບບອມມາເອົາຢາຢູ່ພີ້ ກັບຄືນມາເພິ່ນບອກມາຈ່າຍເງິນຄ່າຢາກ່ອນ ຈັ່ງໄປເອົາຢາ. ເອີຍ ຄົນຫຼາຍແຮງເດີ. ເມື່ອກີ້ນີ້ໄປປ່ອງເບີ 4 ເພິ່ນບອກໃຫ້ໄປບ່ອນສຸກເສີນ ໄປເອົາຢາ ເພິ່ນບອກໃຫ້ກັບຄືນມາເບີ 1 ວ່າຢູ່ ຄືວ່າບໍ່ໄດ້ຈ່າຍເງິນ ແປກໆຢູ່. ອັບເດດອາການນ້ອງຢູ່ທຸກຄົນ ເມື່ອກີ້ນີ້ໄປຈ່າຍເງິນຄ່າຢາມາແລ້ວເນາະ ມາເບິ່ງນ້ຳແປັບດຽວເນາະ ເພິ່ນປ່ອຍໄວເນາະ ມັກໄວໆ ກະໝົດນ້ຳແລ້ວກະຊິໄດ້ອອກພີ່ນ້ອງ. ຜົນເອໂກ້ ຜົນກວດເລືອດ ກວດເລືອດວ່າຊັ້ນ ອັນກໍຄືບໍ່ໄດ້ມີອີ່ຫຍັງ ບໍ່ໄດ້ເປັນອີ່ຫຍັງເນາະ ເຮົາຢ້ານນ້ອງຢູ່ຫັ້ນເມັດເລືອດຂາວຂຶ້ນແດ່ຊີ້ນະ ໄປກວດເບິ່ງກໍວ່າບໍ່ເປັນຫຍັງທຸກຄົນ ປົກກະຕິທຸກຢ່າງ ແຕ່ວ່າຄືບໍ່ປົກກະຕິກໍຄືທ້ອງນ້ອງຢູ່ນີ້ເນາະ ທ້ອງ ເບິ່ງເດີ ອາ ຕົບແມ ຈັກຕົບຈັ່ງໃດ ມັກຕົບວ່າ ຕົບໆ ເມື່ອກີ້ນີ້ທ່ານໝໍມາຕົບທ້ອງນ້ອງຢູ່ ດັງບຸກໆ ເພິ່ນວ່າທ້ອງຫັ້ນແມ່ນມີແຕ່ລົມ ລະນ້ອງຢູ່ຫັ້ນກິນຢາຫຼາຍຊະນິດໂພດ ກໍເລີຍເຮັດໃຫ້ທ້ອງຫັ້ນອືດຂຶ້ນທຸກຄົນ ຊິປະມານນີ້ແຫຼະເນາະ ທ້ອງອືດ ແລ້ວກໍເຮັດໃຫ້ທ້ອງອີ່ຫຍັງກໍ ລຳໄສ້ເລີ່ມຊິອັກເສບ ຖ່າຍຫຼາຍເທື່ອ ລຳໄສ້ລອຍ ລຳໄສ້ລອຍ ຍັງງົງ ມັນກໍເລີ່ມຊິບໍ່ທຳງານລະ ທ້ອງນີ້ເບັງແທ້ເບັງວ່າທຸກຄົນ ທ້ອງຢູ່ ເພາະວ່າຖອກທ້ອງເດ້ ມັນທ້ອງເປັນຟຸດບອລ ມັນຊິປວດຕົດຫັ້ນນະ ແຕ່ມັນກໍບໍ່ຕົດຫັ້ນນະທຸກຄົນ. ດຽວໝົດນ້ຳນີ້ເຮົາກໍຊິພາກັນເມືອເນາະ. ນ້ຳໝົດແລ້ວເດ້ ຍິ້ມແດ່. ຕອນນີ້ນ້ຳຂອງນ້ອງຢູ່ກໍໝົດແລ້ວເນາະ ທ່ານໝໍເພິ່ນກໍຊິມາຖອດສາຍສະໂລມອອກໃຫ້ ແລ້ວກໍກັບບ້ານໄດ້ແລ້ວພີ່ນ້ອງ ເຢ້. ຄ່ອຍໆ ພັກຜ່ອນທີລະສອງສາມມື້ເດີ ຢູ່ຊື່ໆຊະກ່ອນ ອອກກຳລັງກາຍເປັນໂຍຄະນີ້ຊະກ່ອນບາດນີ້ ຢ່າຟ້າວໄປກິນອາຫານເຜັດເຄັມຂອງລົດຈັດເດີ. ຕຶງມາອີກເດ້ ເພາະວ່າມັນເລີ່ມຈະຕຶງເຮົາແລ້ວເດ້ ມັນຈະໂຈມຕີເຮົາຄືນແລ້ວເດ້. ມັດມືຈັ່ງອອກເດີ ຂີ້ຝຸ່ນ. ຂອບໃຈເດີ. ໂຊກດີສຸດ. ເປັນຈັ່ງໃດ? ບໍ່ເມື່ອຍປານໃດຕິ? ຄືບໍ່ນອນພັກຈັກໜ້ອຍ ແລ້ວກ່ອນຈັ່ງລຸກຂຶ້ນ? ວ່າແຕ່ຖອດນ້ຳອອກເນາະ ລຸກຂຶ້ນປັບໂລດເນາະ. ຊິເມືອບໍ່? ເບິ່ງ ເມືອແລ້ວແຫຼະ. ໂອ້ ມືໂຄດເຢັນເລີຍເນາະ. ເຢັນຍ້ອນອັນເດ ເຮົາໃສ່ນ້ຳເດ. ຄົນລະສີແລ້ວນະແຂນ. ອັນໜຶ່ງສີຈົນກ້ຳ. ອັນນີ້ສີຈືດ ເຂົາບໍ່ໄດ້ເອີ້ນກ້ຳຢູ່. ອັນນີ້ຍັງມີເລືອດຢູ່ອັນນີ້ນະ. ອັນນີ້ຈະເປັນສີກ້ຳໆແດງໆ ອັນນີ້ເປັນສີຈືດແບບຈືດເລີຍ. ໄປ ເມືອເລີຍຫວາ? ເຈັບທ້ອງອີກຫວາ? ເຈັບທ້ອງອີກ. ທຸກຄົນ ຕອນນີ້ນ້ອງຢູກໍກັບມາຈາກໂຮງໝໍແລ້ວເດີເນາະ ກໍຄືໝໍບອກວ່າຖ້ານ້ອງຢູ່ນານໄປຫັ້ນນະ ອີກໜ້ອຍໜຶ່ງກໍຄືລອຍເລີຍທຸກຄົນ ໄສ້ລອຍ. ນ້ອງຢູຫັ້ນບໍ່ສະບາຍ ແບບຖອກໆນີ້ນະທຸກຄົນ ໄດ້ຕັ້ງວ່າ 3 ມື້ພຸ້ນນະ ໄປຫາໝໍກໍ 2 ມື້ເນາະ ນ້ອງຢູເນາະ. ແມ່ນ ກໍຄືມື້ຄືນນີ້ ໄປມື້ຄືນ ຕື່ນເຊົ້າມານີ້ນະທຸກຄົນ ໄປອີກຈັ່ງຊີ້ນະ. ໂອ້ຍ ບໍ່ຄິດວ່າຕົວເອງຊິມາເຖິງຂັ້ນນີ້ຫັ້ນນະພີ່ນ້ອງ. ຖອກໆ ຈົນໜ້າຈົນເຫຼືອງເນາະ. ແມ່ນ ກໍຄືມັນເມື່ອຍອີ່ຫຼີເດ້ພີ່ນ້ອງ. ໄຂ້ຫັ້ນນະກໍບໍ່ໄດ້ໄຂ້ແລ້ວ ແຕ່ມີແຕ່ວ່າຍັງຖອກທ້ອງຢູ່ ແລ້ວກໍໄອ ໄອຢູ່ເນາະທຸກຄົນເນາະ ໄອຍັງເຈັບຢູ່ໜ້າເອິກຢູ່ຄືເກົ່າເນາະ. ກໍບໍ່ໄດ້ຄິດວ່າຕົວເອງມາເຖິງຂັ້ນນີ້ ຂັ້ນທີ່ແບບໄດ້ໃສ່ລໍ້ເຂັນພຸ້ນນະທຸກຄົນ. ລົດເຂັນ ບໍ່ເອີ້ນລໍ້ ລົດເຂັນພຸ້ນນະ ບໍ່ໄດ້ຄິດວ່າຕົວເອງຊິມາເຖິງຂັ້ນນັ່ງລົດເຂັນໄດ້. ກະເປັນການນັ່ງລົດເຂັນຄັ້ງແລກ ກະອາດຈະຕື່ນເຕັ້ນເນາະທຸກຄົນເນາະ. ບໍ່ໄດ້ຕື່ນເຕັ້ນຍ້ອນວ່າດີໃຈໄດ້ນັ່ງ ໄດ້ຕື່ນເຕັ້ນຍ້ອນວ່າ ປ້າ ເປັນແປກໆເນາະ ຕົວເອງມາເຖິງຂັ້ນໄດ້ນັ່ງລົດເຂັນແລ້ວວ່າ ເຄີຍເຫັນແຕ່ຄົນອື່ນໄດ້ນັ່ງ ແລ້ວກະຊຸບຄົນອື່ນຈັ່ງຊີ້ນະ ບໍ່ຄິດວ່າຕົວເອງຫັ້ນນະຊິໄດ້ນັ່ງຈັ່ງຊີ້ນະທຸກຄົນ. ອີກບໍ່ດົນ ອີກບໍ່ດົນ ຖ້າໄປຊ້າກວ່ານັ້ນນະ ບໍ່ຫາໄດ້ນັ່ງລົດເຂັນແຫຼະ ພຸ້ນແຫຼະ ລໍ້ເຂັນພຸ້ນແຫຼະ ຄັນໄປຊ້າອີກໜ້ອຍໜຶ່ງນະ. ແລ້ວໝໍກໍບອກໃຫ້ນ້ອງຢູວ່າພັກຜ່ອນຈັກ 3 ມື້ເດີເນາະທຸກຄົນເນາະ ເພາະວ່ານ້ອງຢູຫັ້ນນະລອຍແຮງ ເພິ່ນວ່າເນາະ ກໍຄື ເສຍນ້ຳແຮງ ແບບ ນ້ອງຢູຫັ້ນບໍ່ຄ່ອຍໄດ້ ຫຼັງຈາກອອກໂຮງໝໍມາ ນ້ອງຢູກໍບໍ່ໄດ້ຖອກທ້ອງທຸກຄົນ ບໍ່ໄດ້ທ່ຽວເຂົ້າຫ້ອງນ້ຳລະ ແຕ່ວ່າຍັງລົມຍັງມີຢູ່ທ້ອງຈັ່ງຊີ້ນະ ທ້ອງຍັງອຶ້ງໆຢູ່ແມ່ນບໍ່? ແມ່ນ ຍັງອຶ້ງໆຢູ່ ກໍມີແຕ່ ແຕ່ກໍເພິ່ນເອີ້ນ ທາຢາໃສ່ ເພິ່ນບອກທາຢາທີ່ມັນເອົາເຢັນໆຫັ້ນນະ ກິນຢາຂັບລົມອອກ. ກໍຊິປະມານນີ້ລະເດີພີ່ນ້ອງ ມື້ນີ້ກໍຄືແບບເກືອບບໍ່ລອດອີ່ຫຼີພີ່ນ້ອງ ຮູ້ສຶກວ່າຕົວເອງບໍ່ໄຫວຫັ້ນນະ ເພາະວ່າຕື່ນເຊົ້າມາທ້ອງເປ່ງເດ້ ນ້ອງບອມກໍເລີຍວ່າຊວນໄປຫາໝໍ ເພາະວ່າເພິ່ນພາເຮົາຫັ້ນນະທຸກຄົນ ໄປເຮັດໂກ ແລ້ວກໍເອັກຊະເລ ຄືແບບຫຼາຍຢ່າງແຮງເນາະ ພາເຮົາໄປຫັ້ນນະ ແລ້ວໄປກວດເລືອດແດ່ ເພາະວ່າແມ່ຫັ້ນນະ ຢ້ານນ້ອງຢູຫັ້ນນະເລືອດຕົກ ເພາະວ່າເປັນຄົນ ເປັນຄົນເມັດເລືອດຂາວຂຶ້ນສູງ ບໍ່ແມ່ນເລືອດຕົກ ເມັດເລືອດຂາວມັກຂຶ້ນຈັ່ງຊີ້ນະທຸກຄົນ ແມ່ເລີຍບອກໃຫ້ວ່າໄປຫາໝໍລອງເບິ່ງ ໄປກວດເລືອດລອງເບິ່ງ ລະຜົນກວດເລືອດອອກມາກໍປົກກະຕິເນາະບອມເນາະ. ແລ້ວກໍເພິ່ນພາໄປເອັກໂກກັບເອັກຊະເລເນາະ ເອັກຊະເລກໍປົກກະຕິ ເອັກໂກກໍມີແຕ່ວ່າ ທ້ອງນ້ອງຢູບໍ່ໄດ້ເປັນຫຍັງ ແຕ່ມີແຕ່ວ່າທ້ອງຄືມີແຕ່ລົມຢູ່ໃນທ້ອງຫັ້ນນະ. ໂອເຄເນາະພີ່ນ້ອງ ຄລິບວິດີໂອນີ້ດຽວເຮົາຈະຂໍຕົວລາໄປກ່ອນເດີ ດຽວເຮົາກໍຊິພັກຜ່ອນເນາະ ແລ້ວກໍ ຢູກໍຊິພັກຜ່ອນ ເພາະວ່າເມື່ອຄືນນ້ອງບອມກໍເຝົ້ານ້ອງຢູຈົນຮອດ 11 ໂມງ ຈົນຮອດ 12 ໂມງ 12 ໂມງເລີຍເມື່ອຄືນ 12 ໂມງປາຍແລ້ວ ສ່ວນຊິເຮົາຊິຮອດເຮືອນເນາະ ນ້ອງບອມກໍບໍ່ໄດ້ນອນ ນ້ອງຢູກໍແບບຫຼັບໆຕື່ນໆຢູ່ທຸກຄົນ ຕື່ນເຊົ້າມາກໍແບບໄປໂຮງໝໍແຕ່ເຊົ້າອີກຈັ່ງຊີ້ນະ. ດຽວເຮົາຂໍຕົວໄປພັກຜ່ອນກ່ອນເດີ. ສຳລັບວິດີໂອນີ້ກໍຂອບໃຈທຸກຄົນທີ່ເຂົ້າມາໃຫ້ກຳລັງໃຈເຮົາສອງຄົນເດີເນາະ. ລາໄປກ່ອນເດີພີ່ນ້ອງ ຂອບໃຈຫຼາຍໆເດີ. ເອື້ອຍນົບນ້ອງບາຍ ນ້ອງນົບເອື້ອຍບາຍຢູ່.